ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດີ້ພີ່ນ້ອງ. ມື້ນີ້ຊິພາພີ່ນ້ອງໄປເຂົ້າອູ່ລົດທິບນະພີ່ນ້ອງ ຊິໄດ້ແປງແອແຫຼະ ເນື່ອງຈາກວ່າເປີດແອບໍ່ໄດ້ເລີຍເວລາຂັບລົດນະພີ່ນ້ອງ. ເປີດມາເດ້ ຂີ້ຝຸ່ນເຂົ້າດັງ ແລ້ວກະຈາມຜຸດຜິດຜຸດຜິດ ກິ່ນແບບກິ່ນຂີ້ດິນທັງນັ້ນເລີຍອອກມາຫັ້ນນະ. ຕັ້ງແຕ່ໄປງານສົ່ງສະການນ້ອງ ຈົນແຈກເຂົ້າແລ້ວ ທ່ຽວໄປທ່ຽວມານະ ຂີ້ດິນນະເຕັມຢູ່ໃນແອ ຂະໜາດແບບວ່າເປີດແວ່ນໄປເລີຍເດ້ ບໍ່ໄດ້ເປີດແອເລີຍນະ ຍັງເຕັມ. ຄັນແບບເປີດ ກໍມີບາງມື້ເປີດແອ ໄປມື້ທຳອິດຫາເປີດແອ ເພາະວ່າມັນກາງຄືນນະເດ້ ແລ້ວມັນກໍຄືຊິເຂົ້າຫັ້ນນະ. ຂະໜາດເຮົາໃສ່ລົມທາງໃນເດ້ນີ້ ລົມທາງນອກເນາະ ລົມທາງນອກເດ້ນີ້ ສຳພໍມັນເຂົ້າເດ້ນີ້. ນີ້ລົມທາງນອກ ຫຼັກຖານທົນໂທ່ເລີຍນີ້. ຄິດວ່າຢູ່ຕົວນີ້ ຢູ່ຕົວນີ້ ເອີຍ. ແລ້ວທີນີ້ເວລາແບບຂີ່ລົດໄປຫັ້ນໄປນີ້ຫັ້ນນະ ໄດ້ເປີດແວ່ນເອົາພີ່ນ້ອງ. ແຕ່ວ່າລົດຄັນນີ້ນະ ຊິເຂົ້າໄທຕົ້ນເດືອນໜ້ານີ້ ແລ້ວກະນ້ອງຊາຍຊິເອົາໄປຄຳມ່ວນ ໜ້າຈະມື້ອື່ນບໍ ມື້ອື່ນຫຼືມື້ຮືນີ້ແຫຼະ ໜ້າຈະມື້ອື່ນນີ້ແຫຼະ. ກໍເລີຍທີ່ວ່າ ຄັນໄດ້ໄປໄກນະ ບໍ່ຢາກໃຫ້ເປີດແວ່ນເນາະ ມັນຊິຕ້ານລົມເດ້ ເວລາເຮົາເປີດແລ່ນ ແລ່ນໄວກໍບໍ່ໄດ້ຫັ້ນນະ. ກັບໝູ່ເພິ່ນຊິຂຶ້ນໄປນຳ ກໍເລີຍວ່າຊິໄດ້ໄປແປງໃຫ້ມັນແລ້ວຊະພີ່ນ້ອງ. ແລ້ວກໍຊິໃຫ້ເຂົາລ້າງໝໍ້ນ້ຳເລີຍ ເພາະວ່າໝໍ້ນ້ຳມັນດຳ ດຳແຮງ. ຮ້ານນີ້ເຂົາເຈົ້າວ່າລ້າງໄດ້ຢູ່ຫັ້ນນະ ມື້ນັ້ນມັນຄ່ຳເດ້ ກໍເລີຍບໍ່ທັນໄດ້ເຮັດແລ້ວ. ຄືມື້ນັ້ນທີ່ແປງຫັ້ນນະ ປ່ຽນແຜງ ມັນແຜງຮົ່ວ ແຕ່ວ່າມັນຍັງບໍ່ເຢັນ ເນື່ອງຈາກວ່າຄອມຫັ້ນມັນຢາກເກົ່າ ແລ້ວກຳລັງມັນບໍ່ໄດ້ ເຂົາເຈົ້າວ່າ ປ່ຽນໃໝ່ກໍປະມານ 3000 ປາຍນີ້ແຫຼະ ລາວວ່າໄດ໋. ບໍ່ຮູ້ວ່າມັນຊິຈົບຫຼືບໍ່ພີ່ນ້ອງ ດຽວໄປລອງກັນອີກ ເພາະວ່າຮ້ານນີ້ກໍເປັນຮ້ານທີ່ທິບແປງນຳຕະຫຼອດຢູ່ ແລ້ວກໍລາຄາກໍບໍ່ແພງຫັ້ນນະ. ລາຄາກໍບໍ່ແພງປານໃດ ທຽບກັບຫຼາຍໆບ່ອນທີ່ເຄີຍແປງມາ ກໍເລີຍວ່າຊິລອງໄປແປງນຳລາວເບິ່ງແອນີ້. ມາເຈີອ້າຍງົວອີກພີ່ນ້ອງ ຜູ້ເພິ່ນຖືກເລກລາງວັນ ແລ້ວເພິ່ນຊື້ລົດວີໂກ້ຫັ້ນເດ້ ເພິ່ນມາແປງລົດນ້ອງຊາຍ. ຕອນເພິ່ນຖືກເລກ ເພິ່ນໃຫ້ອັນນ້ອງຊາຍຫັ້ນຢືມເງິນໄປຊື້ລົດເທົ່າໃດ ລົດເທົ່າໃດແບບນີ້ໄດ້ເນາະ. ລົດເທົ່າໃດແບບຮ້ອຍແບບນີ້ເນາະ ລົດເທົ່າໃດແບບນີ້ໄດ້ເນາະ ລົດເຂົາຊື້ຫາ ມັນຖອຍບໍ່ໄດ້ພຸ້ນ ຢູ່ທາງໃນ. ເບິ່ງດູພີ່ນ້ອງ ໜຶ່ງ ສອງ ແລ້ວກໍສາມຄັນນີ້ ແລ້ວກໍທາງໃນອີກເນາະ. ຢູ່ນີ້ກໍແມ່ນນີ້ ລົດເພິ່ນຢູ່ທາງໃນພຸ້ນ ແລ້ວກໍຄັນນີ້ ແລ້ວກໍຄັນນີ້ຫັ້ນເດ້ ຄັນນັ້ນຫາກໍມາຫັ້ນເດ້. ແລ້ວກໍທາງນອກຫາອີກ ແມ່ນບໍ່ຫັ້ນນະ? ໄປເລື້ອຍໆເນາະ. ແມ່ນ ເພິ່ນບໍ່ໄດ້ລ້າງພຸ້ນແຫຼະ ບໍ່ໄດ້ລ້າງເລີຍນະ. ຂອງເຈົ້າເຫຼືອມຕະຫຼອດ ເຫຼືອມຕະຫຼອດ. ຊື້ນ້ຳຢາມາຂັດອີກ ຊິຊື້ນ້ຳຢາມາຂັດອີກ. ປ້າ ສະມາດຸແທ້ ປ້ານາຍເຮົາເລີຍ ຕື່ນ 3 ໂມງເຊົ້າທຸກມື້ມາລ້າງລົດ. ຮອດຮ້ານເລີຍພີ່ນ້ອງ. ປ້າ ຈັກຊິໄດ້ຄິວທີເທົ່າໃດແລ້ວເນາະ ບັດນີ້ເນາະ. ແລ້ວກໍເບິ່ງວ່າຊິໝົດເທົ່າໃດມື້ນີ້. ທິບນັ້ນຄິດວ່າຊິບໍ່ເພີ່ມອັນແປງແອເດ້ພີ່ນ້ອງ ແຕ່ວ່າມັນຂີ້ຝຸ່ນເຂົ້ານີ້ ມັນຕ້ອງໄດ້ຖອດມາລ້າງອີ່ຫຍັງ ກໍເລີຍແບບມາແປງຕອນນີ້ເລີຍຊະ. ທີແລກວ່າຊິຈົ່ງໃຫ້ມັນໝົດ ຍາມໜາວມັນຮ້ອນໆ ແລ້ວຈັ່ງຊິແປງ. ແຕ່ວ່າລົດກໍໃຊ້ງານທຸກມື້ ຢ່າງເຊັ່ນ ຕອນເຊົ້າອາທິດເອົາມາແຕ່ຂົນເຟືອງ ຂົນເຟືອງບໍ່ທັນໄດ້ເອົາລົງ ນ້ອງເຂີຍກໍເອົາລົງ ເອົາເຟືອງລົງ ແລ້ວກໍເອົາໄປແກ່ຈອກ ແກ່ຈອກມາ ນ້ອງຊາຍກໍເອົາໄປທັດຝົນຕໍ່ຈັ່ງຊີ້ນະ. ຄືມື້ວານນີ້ ແບບວ່າບໍ່ຄ່ອຍໄດ້ພັກຜ່ອນນະ ອີ່ຄຳແປງກໍໄດ້. ຮອດເວລາຕ້ອງສ້ອມແປງ. 11 ໂມງຍ່າງແລ້ວພີ່ນ້ອງ ກິນເຂົ້າເຊົ້າ. ອ້າຍງົວລ້ຽງພີ່ນ້ອງ ກະແລັມ ຂະໜົມປັງຍັດໃສ່ກະແລັມ ໄອຕິມເນາະ ໄອຕິມຍັດໃສ່. ຫິວເຂົ້າ ມານັ່ງຖ້າແປງລົດ. ລົດເພິ່ນນະເອົາມາຕັ້ງແຕ່ມື້ວານນີ້ 11 ໂມງ ດຽວນີ້ຍັງບໍ່ແລ້ວພີ່ນ້ອງ. ອໍ ຈັກແປງຫຍັງແດ່ລະ. ເພິ່ນມາປະໄວ້ມື້ວານ ຍັງບໍ່ແລ້ວ. ກິນຂະໜົມປັງບັດນີ້ພີ່ນ້ອງ. ເຮົາຄືບໍ່ໄປກິນຫຍັງ? ກະຫໍ່ມາໃຫ້ເຂົາແຫຼະ. ທິບມາປະມານ 10 ໂມງ 40 ນາທີພີ່ນ້ອງ ຕອນນີ້ 12 ໂມງ 24 ນາທີ ຍັງບໍ່ໄດ້ແປງລົດເລີຍຕອນນີ້ນະ ຊ່າງຍັງບໍ່ວ່າງເລີຍພີ່ນ້ອງ. ໂອ້ ຍັງຄັນນັ້ນ ຍັງຄັນນັ້ນ ຄັນນັ້ນມາໃໝ່ອີກບໍ່ນະ. ພີ່ຄຳແປງຍັງບໍ່ມີທີທ່າຊິໄດ້ແປງເລີຍ. ລົດຫຼາຍໆ ຄັນມາສາຍແລ້ວກໍຈັ່ງຊີ້ແຫຼະພີ່ນ້ອງ ຍາມມື້ແລງນີ້ແຮງແລ້ວ. ອັນນີ້ຄືຊິແມ່ນຄອມແອພີ່ນ້ອງ ຊັນຄູລິງແອ Product of New Energy. ຕົວນີ້ເພິ່ນລ້າງ ຄືຊິແມ່ນລ້າງແອບໍ່? ເບິ່ງດູພີ່ນ້ອງ ຫ້ອງເຄື່ອງ ເຕັມໝົດ ຂີ້ຝຸ່ນເຕັມ. ທິດມາຮ້ານນີ້ ທິດຍັງບໍ່ເຄີຍເຫັນແບບວ່າ ບໍ່ມີລົດຈັກຄັນເລີຍຊີ້ນະພີ່ນ້ອງ. ຊ່າງນັ່ງຢູ່ຈັ່ງຊີ້ນະ ບໍ່ເຫັນຈັກເທື່ອຮ້ານນີ້. ມາເທື່ອໃດກໍເຕັມ ເຕັມ ເຕັມ. ອອກໄປແລ້ວຄັນໜຶ່ງ ທີ່ເຫຼືອຫັ້ນ ສ່ວນຍັງຢູ່ ລົດຕົວໃດກໍຄືຊິແບບໜັກໆພໍແລ້ວຫັ້ນນະ. ລົດເພິ່ນແລ້ວ ຄັນນີ້ວ່າຊິອອກ 3213 ເບິ່ງ ຄ່າເສຍຫາຍເທົ່າໄຫຼ່ ເອົາມາຫຼັກຖານທີ່ບໍ່ ເອົາຄັນວ່າໃນບ້ານ ອີ່ຫຍັງ ເຂົາອັນນັ້ນ ບັ້ງນີ້ນີ້ ບັ້ງແມັກ 3300 ອັນຫຍັງນີ້ ກົດ ມັນແດດກໍແມ່ນ ມັນຢູ່ແດດ ມັນ ອີ່ຫຍັງວະ ປີກນົກເທິງ ບຸດປີກນົກເທິງ 40000 ອັນນີ້ 440,000 ອັນນີ້ອີ່ຫຍັງວະ ມິ້ນອີ່ຫຍັງວະນີ້ ອີ່ຫຍັງວະນີ້ຫະ ຂຽນວ່າຫຍັງນີ້ຫະ ບຸດປີກນົກເທິງ ອ້າວ ຕົວນີ້ໃດ ຕົວນີ້ນະ ຕົວໃດ ນີ້ອີ່ຫຍັງນີ້ ອ່ານບໍ່ໄດ້ ລີ້ນໝໍ້ກອງ ລີ້ນໝໍ້ກອງ ຢາງກັນສາຍ 900,000 ຢາງກັນສາຍ 50,000 ປີກນົກຫຼຸມ 1,100 ບາດ ອັນນະ ວິນພາວເວີ ລີນພາວເວີ 70,000 ລີນພາວເວີ 70,000 ເຈົ້າອີ່ຫຍັງນະ ຕົວນີ້ມັນເປັນຫໍເງິນບາດເດີພີ່ນ້ອງ ອັນນີ້ ຕົວນີ້ເປັນຫໍເງິນກີບ ເປັນຢູ່ 4,400 ບາດ ກັບ 1,310,000 ເອີຍ 1,310,000 ແມ່ນແລ້ວ. ແປງແຕ່ມື້ວານຈົນຮອດມື້ນີ້ເນາະ ຈ່າຍ 6,000 ປາຍ ເຈົ້າກໍເປັນໝູ່ຂ້ອຍເດ້ນີ້ນະ ເຂົ້າຮ້ານຄືກັນ ຂ້ອຍກໍເຂົ້າຄືກັນຮ້ານ. ລົດກໍມາໃໝ່ຕິກໆເດ້ພີ່ນ້ອງ ອັນນີ້ກໍມາໃໝ່ ຕອນຈ່າຍເງິນນີ້ຈົນຢາກເຊອີກວະ ຜູ້ໃດກໍໄດ້ ຫາໃໝ່ ຫາໃໝ່. ນີ້ພີ່ນ້ອງ ເບິ່ງດູນີ້ ເຈົ້າຂອງຮ້ານເພິ່ນລ້ຽງປີໃໝ່ພ້ອມເດ້ນີ້ ເດ້ ແຕ່ລະຄົນ ນີ້ ປີໃໝ່ ໂຊກເດີ ມາແລງໃຫ້ຖືກລາງວັນທີ 1 ຄູ່ຄົນ ສາທຸ. ເຮົາຊິມາແປງອີກລົດແລ້ວ ລົດນີ້ຄັນມັນຖືກອີກ. ໂຊກ ແຕ່ຂ້ອຍນີ້ໝົດກະເປົາ. ນີ້ ມາເດີພີ່ນ້ອງ ຖືກລາງວັນທີ 1 ຊື້ລົດ ກໍຍັງແປງລົດ ຍັງເວົ້າຢູ່. ງາມແລ້ວເນາະ ບັດນີ້ເນາະ. ອັນນີ້ເທົ່າໃດຂາຍ? ລ້າງແລ້ວພີ່ນ້ອງ ປ້າວ່າຊິລ້າງຕັ້ງເທົ່າໃດເດືອນແລ້ວໄດ໋ນີ້ຫະ. ບາງຮ້ານກໍບອກວ່າລ້າງບໍ່ໄດ້ ແຕ່ FC ວ່າມັນຖອດອອກມາລ້າງໄດ້ ວ່າຊິຖອດອອກເອງ ລ້າງບໍ່ເປັນ ຖອດບໍ່ເປັນບັດນີ້. ໂອ້ຍ ລາວໄດ້ FC ຫຼາຍແລ້ວໄດ໋ ໃນຄລິບນີ້ນະ ລູກຄ້າ ຈັກວ່າລູກຄ້ານີ້ມາຍ້ອນວິດີໂອນີ້ບໍ່ຈັກເນາະ ຢ້ານວ່າ ໄດ້ລູກຄ້ານຳລາວ ໄດ້ລາວລົງຄລິບແລ້ວມາ ຢາກຕາມມາ ປົກກະຕິຊິໄປເຊໂນ. ລາວກໍໄດ້ຄລິບນຳຂ້ອຍເນາະ. ແມ່ນບໍ່ ລາວກໍໄດ້ຄລິບນຳຂ້ອຍ. ໃກ້ຊິແລ້ວແລ້ວແມ່ນບໍ່ນີ້? ອັນບັດນີ້ນ້ຳຢານີ້ເດ້ຊະ ຊິບໍ່ໄດ້ເຕີມເລີຍບໍ່ນີ້? ປ່ຽນໃສ່ຂຽວບໍ່? ໃສ່ ອັນນ່າ ກ່ອງເທົ່າໃດເດ? 60 ພັນ. ເອີ ເອົາກ່ອງ ເອົາເປັນກ່ອງເລີຍ. ຂອງມັນເອງ ຂອງມັນ 2 ແສນປາຍ. ຂອງມັນເອງຫະບໍ? ສາມຕຸກກໍໄດ້. ສາມຕຸກຈັ່ງພໍບໍ? ແມ່ນ. ຕຸກໜຶ່ງ 2 ແສນປາຍ. ເອົາ ດຽວມັນຄືຫຼາຍແທ້ ມັນລົງໄປຢູ່ລຸ່ມບໍ? ເອີ ແມ່ນບໍ່? ຄັນຂອງມັນເອງປະມານ 300 ປາຍກວ່າບາດ ຕ້ອງໃສ່ຢູ່ສາມຕຸກ. ເອີ ຄື FC ວ່າເລີຍເນາະ. ກັບຄັນນັ້ນໂຕ 60 ພັນນີ້ ຂອງຫຍັງຊະ ຂອງລວມບໍ? ຂອງລວມ. ຂອງທົ່ວໄປ. ແລ້ວມັນຕ່າງກັນຈັ່ງໃດ? ປະສົມນ້ຳລະລາຍນ້ຳຖ້າ. ເອີ ປະສົມນ້ຳຖ້າໄດ້. ຄັນໃໝ່ມາອີກແລ້ວພີ່ນ້ອງ ມາຕະຫຼອດເລີຍນະ. ເວລາທີ່ມາປ່ຽນອາໄຫຼ່ລົດນະພີ່ນ້ອງ ຂອງເກົ່ານະ ທິບເອົາກັບຕະຫຼອດເລີຍ ແຕ່ກະບໍ່ໄດ້ເອົາເຮັດຫຍັງໃດ ໂຄກຢູ່ເຮືອນຫັ້ນແຫຼະ. ທິບເລີຍຖາມຮ້ານວ່າ ຢູ່ຮ້ານນີ້ເພິ່ນຮັບເທີນເອົາຢູ່ບໍ່ຫັ້ນນະ ເພິ່ນວ່າເທີນ ແຕ່ວ່າໄລ່ເປັນກິໂລ ໝາຍເຖິງແບບຊື້ເປັນເຫຼັກເສດຫັ້ນນະພີ່ນ້ອງ. ພີ່ນ້ອງຄິດວ່າທິບຄວນຈະເອົາກັບ ຫຼືວ່າເອົາໄວ້ນີ້? ຄັນນີ້ກໍມາໃໝ່ພີ່ນ້ອງ. ອັນນີ້ແມ່ນໝໍ້ນ້ຳພີ່ນ້ອງ. ໂຕນີ້ ອັນນ່າ ຕຸກລະ 2 ແສນປາຍ. ສາມຕຸກບໍ່ຕື່ມ. ແມ່ນ ຕ້ອງໃສ່ສາມຕຸກ ໃສ່ຂອງພີ່ນ້ອງ ໃສ່ສະເພາະລຸ້ນມັນ. ໂຕນີ້ແບບບໍ່ປະສົມນ້ຳ. ລົດຂ້ອຍໝົດສີ່ຕຸກ. ປ່ຽນເລີຍ ວ່າຊິປ່ຽນໂຕປະສົມນ້ຳ ແຕ່ວ່ານະ ປ່ຽນໂຕແທ້ເລີຍຊະ. ລົດເຈົ້າບໍ່ໄດ້ຢາກບໍ່ຕອນ ເພາະວ່າເຮົາຍັງຊິໄດ້ເດີນທາງໄກຢູ່. ໂຕນ້ຳໝໍ້ນ້ຳໃສ່ຂອງແທ້ພີ່ນ້ອງ 2 ແສນປາຍ ຫຼືວ່າປະມານ 300 ປາຍກວ່າບາດ. ສ່ວນອັນນີ້ເປັນໃບປ່ຽນນ້ຳມັນເຄື່ອງພີ່ນ້ອງ ຄັ້ງຕໍ່ໄປ 326230. ດຽວຕ້ອງເຊັກເບິ່ງວ່າຮອດຫຼືຍັງ. ເປີດໄດ້ບໍ່ນະ ຫຼືຍັງ? ເປີດກະແຈເບິ່ງເລກໄມໄດ້ບໍ່? ຈັກໜ້ອຍເນາະ. ຮະ? ເອີ ຫັ້ນແຫຼະ ຢາກເບິ່ງອັນນ້ຳມັນເຄື່ອງວ່າໝົດຫຼືຍັງ. ໂຕນີ້ 326230 33 ແຫຼະ 32 ອັນນີ້ 33 ແຫຼະ ກາຍແຫຼະ. ນ້ຳມັນເຄື່ອງກໍກາຍກຳນົດແລ້ວ. ເທົ່າໃດປ່ຽນນ້ຳມັນເຄື່ອງ? ເທົ່າໃດກໍ 8 ແສນ 5 ເກີນໄປຢູ່ 6 ພັນ ເກີນກຳນົດປ່ຽນນ້ຳມັນເຄື່ອງໄປຢູ່ 6,864 ກິໂລແມັດພີ່ນ້ອງ. ປົກກະຕິເຮົາເຕີມກະເທົ່າໃດ ລົງມາ 8,000 ກິໂລ ພຽງເທົ່ານັ້ນ. ເກີນໄປຫຼາຍ. ປ່ຽນນ້ຳມັນເຄື່ອງຕັ້ງແຕ່ວັນທີ 26 ເດືອນ 6 2025 ພີ່ນ້ອງ. ໃນຄວາມຮູ້ສຶກຄືວ່າແປັບດຽວໜຶ່ງໃດ໋ ທິບກໍບໍ່ຄິດວ່າມັນຊິຮອດແລ້ວເດ້ນີ້ຫາ. ຕອນເຕີມນີ້ ນ້ຳມັນເຄື່ອງໂຕໂຍຕ້າ ກ່ອງເຄື່ອງ 10 ຫາ 30 ອີ່ຫຍັງ 10W ຫາ 30 ແມ່ນຫຍັງກໍໄດ້ ນ້ຳມັນເກຍ 7 ລິດ. ໄດ້ປ່ຽນເລີຍພີ່ນ້ອງ ເພາະມັນເກີນມາຫຼາຍ. ໂອ້ ບັດຊິໄດ້ເສຍເງິນພ້ອມກັນເລີຍ ຈັກຊິເປັນເທົ່າໃດເດີ. ຊື້ລົດມາແລ້ວກະໃສ່ລົດ ຂັບລົດ ໄປຖ່າຍຄລິບ ຊອກຫາເງິນ ໄດ້ເງິນມາແລ້ວກະມາແປງລົດ ແປງລົດແລ້ວ ແລ້ວກະໄປຫາເງິນ ຫາເງິນມາແລ້ວກະແປງລົດ. ໂອ້ ຊີວິດຢູທູບເບີພີ່ນ້ອງເອີຍ. ເງິນບໍ່ພ້ອມ ແຕ່ລົດຕ້ອງພ້ອມ ແມ່ນບໍ່ພີ່ນ້ອງ? ຊີວິດຄືການເດີນທາງ. ໂອ້ຍ ສະວິດແອ ສະວິດແອ ໂຕເລກ 3 ນະ ມັນບໍ່ຢາກໄດ້. ມັນບໍ່ໄດ້ເລີຍເລກ 3 ນະ ສະວິດຕາຍ ເລກ 3 ມັນບໍ່ໄດ້. ລົດຄັນໜຶ່ງໄປມື້ກີ້ ມາໃໝ່ອີກແລ້ວ. ວີໂກ້ມານຳຫຼັງໄປແລ້ວ ມາໃໝ່. ຊາຍກອງບໍ່ໄດ້ພີ່ນ້ອງ. ມັນເປື່ອຍໝົດແລ້ວ. ເອີ ແຕ່ວ່າເຈົ້າຕໍ່ແລ້ວແມ່ນບໍ່? ແຕ່ວ່າຊາຍນີ້ມັນເກົ່າແມ່ນບໍ່? ຕໍ່ບໍ່ໄດ້ ເປື່ອຍໝົດ. ຕໍ່ບໍ່ໄດ້ຫວາ? ກອງລ້າງບໍ່ໄດ້ພີ່ນ້ອງ. ເຈົ້າວ່າຊາຍມັນກອບວ່າຊັ້ນ. ມັນຄືຊິກອບໄວແທ້ ຊາຍກອງເມື່ອປີກາຍນີ້ ປີກາຍຫຼືປີຊືນເນາະ. ເອົ້າ ຢູ່ນີ້ກໍມີວ່າຊະ ຊາຍກອງ ຊາຍນີ້. ເອີ ມັນມາກັບກອງເລີຍແມ່ນບໍ່? ເອີ ມັນກໍຕ້ອງໄດ້ປ່ຽນກອງພ້ອມຕິຊັ້ນນະ. ຊາຍກອງລ້າງບໍ່ໄດ້ພີ່ນ້ອງ. ຖອຍແລ້ວມັນບໍ່ມີຈໍເລີຍນະ. ນີ້ພີ່ນ້ອງ ຕົວທີ່ເພິ່ນໃສ່ໃຫ້ W30 ໂອ້ ຕົວເກົ່າເລີຍ ຕົວເກົ່າທີ່ປ່ຽນໄປແລ້ວນີ້. ຕຸກໜຶ່ງກັບເຄິ່ງໜຶ່ງ ແຕ່ວ່າຕົວນີ້ເພິ່ນບໍ່ໄລ່ ເພິ່ນໄລ່ເອົາແຕ່ຕຸກດຽວ. ແລ້ວກໍຕົວນີ້ ຕົວນີ້ຕົວເຫຼືອແມ່ນບໍ່? ຕົວນີ້ຕົວເຫຼືອ. ຊິໄດ້ເມືອແລ້ວ. ມາແຕ່ 10 ໂມງ 40 ຈົນຕອນນີ້ 4 ໂມງ 58 ຫຼືວ່າປະມານ 5 ໂມງເຢັນ. ສະວິດແອແລ້ວແມ່ນແປງບໍ່ໄດ້ພີ່ນ້ອງ ສະວິດແອໝາຍເລກ 3 ຫັ້ນນະ ມັນບິດບໍ່ໄດ້ ກໍເລີຍວ່າຖາມເພິ່ນວ່າປ່ຽນນີ້ເທົ່າໃດ ເພາະມັນຕ້ອງໄດ້ປ່ຽນ ທີ່ເຄີຍປ່ຽນເທື່ອໜຶ່ງແລ້ວ ແຕ່ມັນຕາຍອີກ. ຕອນນັ້ນໜ້າຈະປ່ຽນປະມານ 2 ປີ ຫຼື 3 ປີທີ່ແລ້ວນີ້ແຫຼະ ແຕ່ເພິ່ນວ່າ 2,000 ບາດ ກໍເລີຍວ່າເອົາໄວ້ກ່ອນຊະ ເພາະວ່າຕອນນີ້ເຮົາປ່ຽນຈັ່ງຊີ້ແລ້ວຫັ້ນນະ ມັນກະເລກ 2 ຄືຊິເຢັນຢູ່ ເລກ 1 ເລກ 2 ເລກ 4 ຫັ້ນນະ ແຕ່ວ່າເລກ 3 ຫາບໍ່ໄດ້. ກໍລອງເບິ່ງເນາະວ່າມັນຊິເຢັນສ່ຳໃດ ບໍ່ໄດ້ສຳຜັດຄວາມເຢັນໃນລົດຄັນນີ້ມານານແລ້ວ. ປ້າ ພີ່ນ້ອງ ເຢັນຊ່ຳເລີຍບັດນີ້ ໜາວຄືລາວວ່າອີ່ຫຼີ ລາວບໍ່ໄດ້ຕົວະ. ເອີ ເຢັນຂະໜາດເລີຍ. ຕອນນີ້ເລັ່ງເລກ 2 ພີ່ນ້ອງ. ປ້າ ເຢັນແທ້ ເຢັນວ່າ ເຢັນຈົນໜາວ. ເລກ 2 ນີ້ບໍ່ໄດ້ ອັນນີ້ຕ້ອງເລກ 1. ເພິ່ນເລັ່ງເລກ 2 ແດ່ນີ້. ຕົວນີ້ນະມັນບໍ່ໄດ້. ເອີ ນີ້ເດ້ໄດ້ຢູ່ ບັດໄດ້ບັດບໍ່ນະ. ນີ້ ເອີ ໄດ້ຢູ່ ສະວິດຕົວນີ້ເດ້ຫະ. ມັນຢາກໄປແລ້ວມັນກໍໄປພີ່ນ້ອງ. ມັນບໍ່ຢາກ ຈັກມັນເປັນຫຍັງ ແຕ່ກໍເລກ 2 ໄດ້ຢູ່. ໜາວ ໜາວເລີຍ ເລກ 2 ກໍໄດ້. ເຢັນຄືວ່າອີ່ຫຼີເນາະ. ເຢັນຈົນໜາວເດ້ນີ້. ເລກ 2 ນີ້ບໍ່ໄດ້ເດ້ ເລກກາງ. ເອີຍ ແມ່ນບໍ່ ເລກ 1 2 ເລກ 3 ເນາະ 4 5 ເປັນເທົ່າໃດ? ຕິດໜີ້ໄວ້ປີໜ້າກໍໄດ້ຕົວະ. ລ້ານ 8 ແສນ. ເທົ່າໃດເກາະ? ຄອມແອ 3,500 ນ້ຳຢາໝໍ້ນ້ຳສາມຕຸກ 750,000 ກີບ ແລ້ວກໍມີລິ້ນໝໍ້ກອງບັດນີ້ 850,000 ແລ້ວກໍມີນ້ຳຢາແອ 300,000 ລວມເປັນຢູ່ 3,500 ບາດ ກັບອີກ 1,800,000 ກີບ. ຈ່າຍເປັນເງິນກີບໝົດເລີຍນີ້ເທົ່າໃດເກາະ? 3,500 ບາດກັບ 1,800,000 ຈ່າຍເປັນກີບໝົດເລີຍເທົ່າໃດ? ຄັນໃສ່ເລກນີ້ແມ່ນແຂງແຫຼະພີ່ນ້ອງ ບໍ່ໄດ້ເລີຍ. ນີ້ໃສ່ເລກເປົ້າ ນີ້ໃສ່ເຄິ່ງໜຶ່ງເນາະ ໜຶ່ງກາກ ສອງກາກ ນີ້ເລກ 2 ນີ້ບໍ່ໄດ້ ມັນເຢັນແຮງ ຕ້ອງໃສ່ເລກນີ້. ປ້າ ໜາວແທ້ໜາວຫວາພີ່ນ້ອງ ຈົນຊິແຂງແລ້ວພີ່ນ້ອງ ເຢັນໆ. ຮຽບຮ້ອຍແລ້ວ ສະວິດກະໃສ່ແບບນີ້ໄປກ່ອນ ມັນບໍ່ທັນໄດ້ອັນນັ້ນປານໃດ ມັນຍັງລໍໄປໄດ້. ກະຈ່າຍໄປຢູ່ 4,190,000 ຫຼືວ່າປະມານ 6,134 ບາດພີ່ນ້ອງ ເກືອບໝື່ນ ພັດທັນໄດ້ອັນນັ້ນເນາະ. ເມືອບັດນີ້ ໝົດມື້ ແຕ່ 10 ໂມງກວ່າຈົນຮອດ 5 ໂມງປາຍ 17 ນາທີຕອນນີ້ ກັບບ້ານໄດ້. ສຳລັບຄລິບນີ້ກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ພານ້ອງຄຳແປງມາຮັກສາສຸຂະພາບ ແລ້ວກໍໄປລຸຍງານຕໍ່. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.